ສະບາຍດີທ່ານຜູ້ຊົມ, ພົບກັບບ່າວວຽງຄອນ ຈິນຕິໂກ້ ໃນສຳພາດປູຊົມໃຊ້ຜະລິດຕະພັນຈິນຕິໂກ້ ກິນແລ້ວດີ ກິນແລ້ວເຫັນຜົນ. ມື້ນີ້ກໍໄດ້ມານັ່ງຢູ່ກັບເພິ່ນເນາະ. ເຈົ້າ ສະບາຍດີນ້ອງ. ສະບາຍດີ. ຂໍໂທດເນາະ ນ້ອງຊື່ຫຍັງເນາະ? ຊື່ວັນນະພອນ. ອາຍຸຈັກປີລະເຈົ້າ? 8 ປີ 11 ປີ. 11 ປີ. ປັດຈຸບັນຢູ່ບ້ານໃດເນາະ? ບ້ານນາວເໜືອ. ບ້ານນາວເໜືອ ເມືອງ? ເມືອງໄຊບູລີ. ໄຊບູລີ ແຂວງສະຫວັນນະເຂດ. ອໍ ດຽວນີ້ຍັງຮຽນຢູ່ບໍ່ ຫຼືວ່າພັກຜ່ອນຢູ່ບ້ານ ເປັນຈັ່ງໃດ? ພັກຜ່ອນຢູ່ບ້ານ. ອໍ ຍ້ອນວ່າສຸຂະພາບບໍ່ແຂງແຮງເນາະ. ລະແຕ່ກ່ອນເປັນຫຍັງຄືຈຶ່ງມາຮູ້ຈັກຜະລິດຕະພັນຈິນຕິໂກ້ເຮົາ? ກະຍ້ອນວ່າພໍ່ລາວຊື້ມາໃຫ້ ໂອ້ ລອງກິນເບິ່ງ. ອາການກໍຄືເປັນລ່ອຍບໍ? ໂດຍ. ກ່ອນຊິເປັນອາການເຮົາເປັນຈັ່ງໃດ ກ່ອນຊິເປັນນີ້? ກ່ອນຊິເປັນຫັ້ນ ເຮົາຊິເປັນ ເຮົາກໍໄປຫຼິ້ນນີ້ລະ ໄປຫຼິ້ນແລ້ວບາດນີ້ເຮົາລະເຈັບບ່າເບື້ອງຊ້າຍ. ເຈົ້າ. ເບື້ອງຊ້າຍ ບາດນີ້ມັນລ່ອຍລົງເລີຍ. ຄ່ອຍລ່ອຍລົງເທື່ອລະອັນ ຕອນອີກກໍລ່ອຍມື ລ່ອຍມືແລ້ວລ່ອຍແຂ້ງລ່ອຍຂາລົງ ແລ້ວກໍລົ້ມລົງເລີຍ. ລົ້ມລົງເລີຍ. ໂດຍ. ໂອ້ ຈົນລົ້ມລົງ ເປັນຢ່າງນີ້ມາໄດ້ຫຼາຍເດືອນບໍ່ ຈັ່ງມາໄດ້ກິນຜະລິດຕະພັນຈິນຕິໂກ້ເຮົາເຈົ້າ? ໄດ້ປະມານໄດ້ປີໜຶ່ງ. ໂອ້ ປີໜຶ່ງ. ແຕ່ກ່ອນກໍຄືນອນ ໄດ້ນອນຢູ່ແຕ່ບ່ອນແມ່ນບໍ່? ໂດຍ. ລຸກບໍ່ໄດ້ ໄປໃສບໍ່ໄດ້. ບໍ່. ຄືວ່ານັ່ງກໍບໍ່ໄດ້. ແຕ່ມືຄືວ່າກຳຈັ່ງເນາະ ມື. ກຳເບິດທັງສອງເບື້ອງເລີຍ. ໂອ້ ກຳຈັ່ງຊີ້ໝົດ. ແຕ່ວ່າຕອນນີ້ໄດ້ກິນຈິນຕິໂກ້ເຮົາໄປ ກິນຈັກກັບຈຶ່ງຮູ້ຜົນວ່າມັນດີຂຶ້ນກັບຕົວຕົນ? ກິນສອງກັບ. ສອງກັບ. ຈັກກັບແລກຮູ້ວ່າດີກັບຕົວເຮົາ ຈັກເມັດແລກທີ່ຮູ້ດີກັບຕົວຕົນເຮົາ? ປະມານ 10 ເມັດ. 10 ເມັດ. ໂດຍ. ທ່ານຜູ້ຊົມ 10 ເມັດ ເລີ່ມຮູ້ວ່າຕົວເອງມືເໜັງໄດ້. ໂດຍ. ແລະຂາ ແຂ້ງຂາຄືວ່າປົກກະຕິບໍ່ ຢືນໄດ້ອີ່ຫຍັງບໍ່ ຕອນ 10 ເມັດ? ໂດຍ. ໂອ້ ຖືວ່າ 10 ເມັດເພິ່ນກໍໄດ້ປົກກະຕິເນາະ ມືຖືວ່າຍະອອກໄດ້ ແລ້ວກະຂາກໍຖືວ່າລຸກໄດ້. ແລ້ວກິນຮອດຈັກເມັດແລ້ວຈັ່ງລຸກມາຍ່າງ? ກະປະມານກັບໜຶ່ງ. ໂອ້ ຖືວ່າກັບໜຶ່ງ ກັບໜຶ່ງແລ້ວເພິ່ນລຸກຂຶ້ນມາໄດ້ເນາະ. ໂດຍ ຈຶ່ງຄ່ອຍຮູ້ສຶກ. ຮູ້ສຶກຂຶ້ນມາກໍຍ່າງຕາມບ້ານຕາມເຮືອນນີ້ໄດ້ເລີຍແມ່ນບໍ່? ໂດຍ. ກໍຖືວ່າດຽວນີ້ກໍຖືວ່າເຊົາໄປຫຼາຍເຕີບແລ້ວເນາະ. ໂດຍ. ກໍຖືວ່າເປັນຢາແກ້ວຢາທິບເນາະ ໃຫ້ຖືວ່າດີລະ ຖືວ່າຈາກທີ່ວ່ານອນຢູ່ເປັນປີ ແຕ່ມາກິນຜະລິດຕະພັນເຮົາກັບໜຶ່ງ ສາມາດລຸກຂຶ້ນມາແລ້ວກໍຍ່າງ. ດຽວນີ້ຄືວ່າເຮັດວຽກຊັກເຄື່ອງຊັກຂອງເອງໄດ້ປົກກະຕິເລີຍ. ໂດຍ. ໂອ້ ທ່ານຜູ້ຊົມ ເຮັດວຽກປົກກະຕິ ຊັກເຄື່ອງຊັກຂອງ ໂດຍບໍ່ເປັນພາລະໃຫ້ກັບທາງພໍ່ທາງແມ່ທາງຫຍັງລະດຽວນີ້ເນາະ. ຖືວ່າເລີ່ມຊ່ອຍຕົວເອງໄດ້ຫຼາຍ. ໂຮງຮຽນໄດ້ໄປແລ້ວ ໂຮງຮຽນ? ບໍ່. ໂອ້ ຍັງບໍ່ໄດ້ໄປໂຮງຮຽນເນາະ ແຕ່ຖືວ່າຄັນວ່າສຸຂະພາບດີຂຶ້ນກວ່ານີ້ ກໍຕ້ອງໄປຮຽນຄືເກົ່າເນາະ. ດຽວທາງ ແລ້ວມີຫຍັງຢາກຝາກເຖິງທ່ານຜູ້ຊົມທາງບ້ານບໍ່? ຢາກໃຫ້ມາໃຊ້ຜະລິດຕະພັນຈິນຕິໂກ້. ກະຢາກໃຫ້ລອງກິນເບິ່ງ ຂະໜາດຊ່ຳນີ້ ຂະໜາດກິນກະ 10 ເມັດກະຍັງເຊົາ. ຖ້າທ່ານຜູ້ຊົມຜູ້ອັນນັ້ນກະ ບາງທີກະອາດຊິເຊົາ ກະບໍ່ຢາກໃຫ້ເຊື່ອ ກະຢາກໃຫ້ລອງກິນເບິ່ງຫັ້ນແຫຼະ. ອໍ ເຈົ້າ ຖືວ່າຈາກໃຈຜູ້ຊົມໃຊ້ເນາະ ທາງເຮົາບໍ່ໄດ້ມາຊື້ມາຈ້າງມາຫຍັງເນາະ ຖືວ່ານີ້ຄົນເຈັບແທ້ໆ ເຈັບອີ່ຫຼີເນາະ ໄທບ້ານໄທເມືອງກໍເຫັນ ແຕ່ວ່າເພິ່ນກິນຜະລິດຕະພັນຈິນຕິໂກ້ແລ້ວ ຕອນນີ້ກໍຄືໃຊ້ຊີວິດໄດ້ປົກກະຕິ ລຸກຍ່າງໄດ້ ຊັກເຄື່ອງຊັກຫຍັງໄດ້ປົກກະຕິ ຕໍ່ໄປອີກຈັກກັບສອງກັບກໍຊິອາດໄປໂຮງຮຽນໄດ້ເນາະ. ໂດຍ. ມື້ນີ້ກໍຂໍຂອບໃຈທ່ານຜູ້ຊົມທາງບ້ານເນາະ ເຈົ້າ ຂໍຂອບໃຈ.